ກຳລັງຊິສ້າງຕຶກໃໝ່ອີກນີ້ ບ່ອນນີ້. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດວັນ ມື້ນີ້ວັນພະຫັດເນາະທຸກຄົນ ເຊົ້າວັນພະຫັດ. ຕອນນີ້ເຮົາຢູ່ແຖວເຂດຕະຫຼາດຊັງກຽງນີ້ແຫຼະ ເຂົ້າມາຮ່ອມນີ້ ມື້ນີ້ມາສົ່ງລູກຄ້າ ກໍເລີຍມາເຫັນການກໍ່ສ້າງນີ້ ປ້າ ພິລຶກ ມີແຕ່ໂຮງແຮມ ມີແຕ່ຕຶກອາຄານກຳລັງກໍ່ສ້າງຢູ່ທຸກຄົນ ຂ້າງໆຕະຫຼາດຊັງກຽງນີ້ເນາະ. ມື້ນີ້ກໍເລີຍຊິພາທຸກຄົນເບິ່ງຊັງກຽງປັດຈຸບັນ ການກໍ່ສ້າງພິລຶກ ມີແຕ່ຕຶກ ມີແຕ່ອາຄານ ຢູ່ນີ້ມີແຕ່ຕຶກ ແປດເກົ້າຊັ້ນ 10 ຊັ້ນເນາະ ກຳລັງກໍ່ສ້າງກັນຢູ່ ຮ່ອມຂ້າງຕະຫຼາດຊັງກຽງທຸກຄົນ ບ່ອນຂ້າງຄອງນ້ຳຫັ້ນເນາະ. ແຕ່ກ່ອນຂວາມືເຮົາບ່ອນນີ້ມັນຈະເປັນຄອງນ້ຳ. ດຽວຊິພາທຸກຄົນເຂົ້າໄປເບິ່ງຕະຫຼາດຊັງກຽງກັນ. ບ່ອນນີ້ຄອງນ້ຳເຂົາເຈົ້າເຮັດເປັນອັນນີ້ປົກເລີຍເນາະ ເພື່ອໄດ້ໃຊ້ທີ່ດິນ. ຄົນລາວກໍມາເຮັດວຽກຢູ່ນີ້ຫຼາຍດຽວນີ້ ໄວລຸ້ນມາຈາກເຂດນອກຕ່າງໆ ເຂົາເຈົ້າມາເຮັດວຽກຫຼາຍຢູ່. ໜ້າຄອງແຕ່ກ່ອນມັນເປັນຄອງນ້ຳ ບ່ອນນີ້ເຂົາເຈົ້າກໍເຮັດປົກເນາະ ເປັນພື້ນທີ່ດິນໃຊ້ສອຍ. ເປັນຮ້ານອາຫານຈີນ ພິລຶກ. ທາງຂວາມືກໍມີແຕ່ໂຮງແຮມ ມີແຕ່ຕຶກສູງໆ. ມີແຕ່ຄົນຈີນ. ຢູ່ນີ້ເຂົາກໍຊິໃຊ້ລົດໄຟຟ້າເປັນສ່ວນໃຫຍ່ ຄົນຈີນ. ດຽວຊິພາທຸກຄົນຂີ່ເລາະເບິ່ງເນາະ ບັນຍາກາດຊັງກຽງປັດຈຸບັນ. ຫຼາຍຕຶກ. ບ່ອນນີ້ບ່ອນໃດທີ່ວ່າເປັນຊັ້ນໜຶ່ງ ຊັ້ນໜຶ່ງສອງຊັ້ນນີ້ ເຂົາເຈົ້າທຸບຖິ້ມເບິດລະ ເຂົາເຈົ້າທຸບເຮັດໃຫ້ມັນເປັນຕຶກສີ່ຫ້າຊັ້ນເນາະ ຂຶ້ນໄປ ເພາະວ່າພື້ນທີ່ດິນແຖວນີ້ບໍ່ກວ້າງປານໃດ. ດຽວຂີ່ເບິ່ງບ່ອນນີ້ແລ້ວຈະໄປເບິ່ງບ່ອນເຂົາເຈົ້າກໍ່ສ້າງໃໝ່ອີກ ເຂດໃຈກາງຊັງກຽງ. ສິນຄ້າທຸກຢ່າງມີເບິດຢູ່. ມີທຸກຢ່າງ ຮ້ານຕັດຜົມ ຮ້ານກາເຟ ຂາຍທຸກຢ່າງນະທຸກຄົນ ຫຼືວ່າສະຫວັນຄົນຈີນເລີຍ ຢູ່ນີ້ ແບບ ແຕ່ຢູ່ໃນນີ້ກໍຖືວ່າບໍ່ຕ້ອງອອກໄປໃສ ກໍມີສິນຄ້າທຸກຢ່າງ. ທາງນັ້ນເຂົາເຈົ້າກໍກໍ່ສ້າງຕຶກໃໝ່. ຢູ່ນີ້ກໍຊິມີເດັກນ້ອຍເຂົາເຈົ້າມາເຮັດວຽກຢູ່ນີ້. ທາງໜ້າເຮົາຊື່ໆໄປຫັ້ນກໍເປັນສູນການຄ້າຊັງກຽງເນາະ ເປັນຕຶກໃຫຍ່ ເປັນສູນການຄ້າໃຫຍ່. ທີ່ສອງຂ້າງທາງເຮົານີ້ກໍຊິເປັນຕຶກອາຄານທີ່ເຂົາເຈົ້າເຊົ່າເປັນລັອກເປັນຮ້ານ. ໂອ້ ມີໂຮງໝໍ ຄລີນິກ ຄົບເລີຍ. ຮ້ານອາຫານ ຮ້ານຕັດຜົມ ທຸກຢ່າງ. ຄືບ່ອນນີ້ກໍກຳລັງຊິສ້າງຕຶກໃໝ່ອີກນີ້ ບ່ອນນີ້. ຂີ່ຊ້າໆ ພາທຸກຄົນຊົມບັນຍາກາດເນາະ. ເຮົາກໍຊິມີແຜນຊິໄປຊື້ເຄື່ອງອີກ. ດຽວພາທຸກຄົນຂີ່ເຂົ້າໄປຜ່າບ່ອນເຂົາເຈົ້າຂາຍເຄື່ອງຂອງກິນຕ່າງໆ. ຊິເປັນຮ້ານເຂົ້າປຽກ ຮ້ານຂາຍຂອງກິນຢູ່ນີ້ ຄົນລາວຂາຍຢູ່ບ່ອນໂຊນນີ້ ມີອາຫານລາວ. ໝາກພ້າວເທົ່າໃດ? 30 ໂດຍ ຈອກເບົາ. ໃສ່ນ້ຳໝາກພ້າວສົດບໍ່? ສົດເລີຍລະ ໃສ່ນ້ຳຕານເດີ. ບໍ່ໄດ້ໃສ່ນ້ຳຕານຕິ? ສົດເລີຍ. ຈອກໜຶ່ງບໍ່? ຖ້າມີເນື້ອມັນຫວານແລ້ວ. ກິນນ້ຳໝາກພ້າວສົດກັນ. ມື້ນີ້ກະຊິມາເອົາເຄື່ອງເລີຍທຸກຄົນ ເອົາເຄື່ອງໄປເຂົ້າຮ້ານເຮົານຳເນາະ. ພໍດີໄດ້ສອງວຽກມື້ນີ້ ມາສົ່ງລູກຄ້າ ແລ້ວກະໄດ້ມາຊື້ເຄື່ອງເນາະ. ມາເອົາກັນແຕກເລີຍ ກັນແຕກຕິດໂທລະສັບໄປຂາຍ. ນີ້ກໍເປັນຫ້າງໃຫຍ່ ຊັງຈຽງ. ຊື້ໂລເທົ່າໃດເຈົ້າ? ຊື້ຈໍໂລເທົ່າໃດ? ຈໍເກົ່າ. ໂອ້. ໂອ້ ເຫັນບໍ່ທຸກຄົນ ຈະມີຮ້ານໄອທີ ຮ້ານທຸກຢ່າງຢູ່ໃນນີ້ ສິນຄ້າແຕ່ລະຢ່າງ. ແລ້ວເຮົາຊິເຂົ້າໄປຊື້ເຄື່ອງ ບັນຍາກາດຂອງຫ້າງເນາະ ຫ້າງຊັງຈຽງ. ທາງໜ້າເຮົາກໍເປັນຕຶກທີ່ເຂົາເຈົ້າກຳລັງສ້າງໃໝ່. ຕໍ່ໄປກໍຊິບໍ່ມີເດີ່ນນະຢູ່ນີ້ ເຫຼືອເປັນຊອຍ ເປັນຊອຍ ເປັນຊອຍ ອາຄານ ຖືວ່າແອອັດເຕັມເລີຍຢູ່ນີ້. ໄປຊົມທາງໃນຊັງຈຽງ ອາຄານ. ຈະໄດ້ບອດມາແລ້ວວະ? ເຄື່ອງມາວັນທີ 9 ກັບວັນທີ 15 ບໍ່ຮູ້ວ່າມາຮອດບໍ່. ໂອ້ ໂຕນີ້ມໍເຕີໄທ 2000 ແຮງກວ່າໂຕນັ້ນໜ້ອຍໜຶ່ງເນາະ. ໂອ້ ບໍ່ແຮງກວ່າໜ້ອຍໜຶ່ງ ແຮງກວ່າຫຼາຍ ຄົນລະບໍລິສັດ. ຈະເບິ່ງແມ່ ເບິ່ງ ໂຕນັ້ນເລັ່ງມີແຕ່ 70 ປາຍ ຈະເບິ່ງໂຕນີ້ແມ່. ໂອ້ ມັນກະບັນຍາກາດທາງໃນເນາະທຸກຄົນ ໃຫ້ທຸກຄົນເບິ່ງບັນຍາກາດຄ່າວໆໜ້ອຍໜຶ່ງ ແລ້ວເຮົາກໍອອກໄປ. າລະພັດຢ່າງທຸກຄົນ ຢູ່ນີ້ມີເບິດ ສິນຄ້າ ຜ້າຫົ່ມ ໝອນ ທຸກຢ່າງແຫຼະ ເຄື່ອງຕົບແຕ່ງເຮືອນ ໂທລະທັດ ພັດລົມ ສາກກະເບືອຢັນເຮືອລົບ ຄືເຂົາວ່າຫັ້ນລະ. ດຽວເຮົາຊິຂີ່ອອກໄປທາງເນາະ ເຮົາກໍມາຊັງຈຽງເລື້ອຍໆຢູ່ທຸກຄົນ ສອງທິດມາເທື່ອໜຶ່ງ ບາງເທື່ອກໍທິດລະເທື່ອ ມາຕະຫຼອດ ເອົາເຄື່ອງນັ້ນເຄື່ອງນີ້ ແລ້ວກໍບາງເທື່ອກໍໄດ້ມາສົ່ງລູກຄ້າກໍເຂົ້າມາ ໄປ ຖືກກັບອັນນີ້. ເຫຼັກເສົາເຂັມເຂົາເຈົ້າບັກໃຫຍ່ ນີ້ກໍຮ້ານຂາຍເຄື່ອງທະເລ. ເຂົາເຈົ້າໃຊ້ອິດ ອິດເບົາເນາະ ບລັອກເບົາ ກໍ່ຢູ່ນີ້ ເປັນບລັອກແບບເບົາໆ. ຢູ່ນີ້ກໍຊິມີແຮງງານທັງພະມ້າ ທັງອັນນັ້ນ ບັງຄະລາເທດ ແລ້ວກໍຄົນລາວທີ່ມາເຮັດວຽກ ເຮັດວຽກກໍ່ສ້າງ. ຮ້ານຂາຍເຄື່ອງຂອງຫຼິ້ນ ເຄື່ອງໃສ່ເທດສະການຫຍັງ ມີເບິດຢູ່ນີ້. ເອົາ ກໍຊິປະມານນີ້ເດີທຸກຄົນ ມື້ນີ້ໄດ້ມານີ້ກໍເລີຍຖ່າຍໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງ. ບໍ່ມີຄລິບຫຍັງຊິລົງໃຫ້ທຸກຄົນ. ວົນວຽນກັນຢູ່ນີ້ລະ ບໍ່ມີຄລິບຫຍັງ ບໍ່ໄດ້ໄປໃສໄກແດ່ ກໍຊ່ວງ